ສະບາຍດີທ່ານຜູ້ຊົມ ທັງ FC ຝັ່ງໄທ ແລະ ຝັ່ງລາວເນາະ. ມື້ນີ້ຈະພາທ່ານຜູ້ຊົມມາເບິ່ງອັນບ້ານມານດາເນາະ, ບ້ານມານດາ ຢູ່ເມືອງງອຍ ເມືອງງອຍ ແຂວງຫຼວງພະບາງເນາະ. ສ່ວນວ່າຈະເປັນຈັ່ງໃດ ມັນເປັນແຫຼ່ງປະຫວັດສາດ ອັນສະຖານທີ່ທ່ອງທ່ຽວຂອງເມືອງງອຍ ໄປເບິ່ງນຳກັນເລີຍເນາະ. ໂຕນີ້ແມ່ນອັນລູກລະເບີດ ບ້ານມານດາ. ອັນນີ້ແມ່ນລູກລະເບີດ, ລູກລະເບີດເຂົາເຈົ້າເອົາມາເຮັດເສົາ. ເຂົາຂຽນໃສ່ເລີຍວ່າ USA. ແຕ່ລະໜ່ວຍເຂົາຂຽນໃສ່ໝົດ. ລູກລະເບີດທັງນັ້ນເລີຍ. ໄປເບິ່ງນຳກັນເລີຍເນາະ. ມີແຂກຕ່າງປະເທດເຂົ້າຢູ່. ໄປເບິ່ງນຳກັນເລີຍເນາະ. ເຂົາເຈົ້າກຳລັງເປີດໃໝ່ເນາະ, ກຳລັງເປີດໃໝ່ ກະເປີດໃໝ່. ອັນນີ້ແມ່ນຫໍຜະລິດຕະພັນ ອັນຊາກສົບ ອັນແມ່ນຊາກສົບລະເບີດ ເຂົາເຈົ້າມາຕັ້ງໄວ້ນີ້ໃຫ້ອັນນັກທ່ອງທ່ຽວເບິ່ງ. ແມ່ນແຕ່ລະເບີດ. ວິວຢູ່ອ້ອມຂ້າງກໍງາມເນາະ. ເຂົ້າໄປເບິ່ງນຳກັນເລີຍເນາະ. ແມ່ນໝົດເລີຍ. ອັນນີ້ໄຫ ເຂົາເຈົ້າຂຽນວ່າຊັ້ນນະ ຮູ້ Secret War of the USA ແປວ່າສົງຄາມ. ຈັ່ງແມ່ນມັນຫຍຸ້ງມັນຍາກ. ອັນນີ້ແມ່ນລູກລະເບີດແມ່ນເນາະ, ເຂົາເຈົ້າມາກອງໄວ້ໂຊເບິ່ງ ເບິ່ງຊື່ໆ. ອັນນີ້ແມ່ນໝວກເຈົ້າເນາະ, ມີຝຸ່ນນ້ຳມັນ ແມ່ນແຕ່ຂອງແຕ່ກີ້. ນີ້ແມ່ນລົດຖີບຝຣັ່ງ. This bike is from France ເນາະ, ຂອງອາເມລິກາ ຂອງອັນຝຣັ່ງ. ເຂົາຂຽນຊື່ບອກໝົດວ່າລົດຖີບປະເພດໃດ ຢູ່ປະເທດຫຍັງເນາະ. ອັນນີ້ເປັນລົດຖີບອັງກິດເນາະ. ອິນເດຍ.ອັນນີ້ເຂົາເຈົ້າເອົາມະດົງ ຫຼືວ່າຕິກໃສ່ນ້ຳຫັ້ນເນາະ ແຕ່ກີ້ ຂອງແຕ່ກີ້ ມາຫ້ອຍຫຼັງງ່ອງຫຼັງບ້ານນີ້. ອັນນີ້ແກັດລູກປືນ. ອຸປະກອນ ສ່ວນຫຼາຍແມ່ນອຸປະກອນ. ໄປເບິ່ງຢູ່ຊັ້ນສອງແລ້ວເນາະ ມີຫຍັງເດ. ເລີຍເນາະ. ມັນຈະມີຖ້ຳຢູ່ຟາກຫ້ວຍ ເປັນຖ້ຳອັນເຂົາເຈົ້າ ນີ້ ອັນນີ້ແມ່ນໜ້າຜາສູງໆ. ໄປເບິ່ງຖ້ຳກັນເລີຍເນາະ. ອັນນີ້ຂໍພາໄປເບິ່ງຖ້ຳມານດາເນາະ. ມັນຄືບໍ່ຕຶບເວີຍ ມັນຄືບໍ່ຕຶບ. ອັນນີ້ຄືປະຫວັດຫຍໍ້ຂອງຖ້ຳບ້ານມານດາເນາະ ແຕ່ວ່າຊິບໍ່ອ່ານເລີຍ ຈະໃຫ້ເບິ່ງຊື່ໆ. ອັນນີ້ເປັນພາສາອັງກິດ ແຕ່ວ່າຄົນຕ່າງປະເທດມາໂລດຕະຫຼອດເລີຍ. ເຂົ້າໄປເບິ່ງຖ້ຳນຳກັນເລີຍເນາະ. ອັນນີ້ແມ່ນບ່ອນເຂົາເຈົ້າເຮັດວຽກຕອນນັ້ນສະໄໝສົງຄາມເນາະ ເຂົາເຈົ້າເຂົ້າມາເຮັດວຽກຢູ່ໃນນີ້ເລີຍ ແຕ່ວ່າບໍ່ເຫັນ ມືດ. ອັນເປີດກ້ອງເຂົ້າມາໃນນີ້ບໍ່ເຫັນເລີຍ ມືດ. ຄັນມີດອກໄຟຍັງເຫັນຢູ່. ປ ວ້າ ເຂົ້າມາໃນນີ້ເຢັນເນາະ. ວ້າ ແຕ່ວ່າເຢັນໆເລີຍ. ໂອ້ ເຢັນ. ເຢັນຄັກເນາະ. ຄັນເຂົ້າຜູ້ດຽວນີ້ເປັນຕາຢ້ານຢູ່ບໍ່ເນາະ? ໂອ້ ຢ້ານ ເຂົ້າຜູ້ດຽວ. ອັນນີ້ມີສາມຄົນ ດີແຕ່ສຸເຈົ້າມາ ຄັນຊັ້ນກໍຂ້ອຍບໍ່ກ້າເຂົ້າ. ອັນນີ້ແມ່ນບ່ອນເຂົາເຈົ້າເຮັດວຽກສະໄໝສົງຄາມເນາະ ເຂົາເຈົ້າປະຊຸມກັນແມ່ນຫຍັງຢູ່ໃນຖ້ຳນີ້ເລີຍເນາະ. ມີຮອກມີໄຫ້ ຈະແມ່ນເນາະ. ຂີ້ເຈຍຫຼາຍເນາະ. ຖ້ຳນີ້ນະ ຖ້ຳເພິ່ນເຜົາຂີ້ເຈຍ. ຖ້ຳນີ້ນີ້ຫວາ. ເຂົາເຈົ້າເປີດໄຟປະຕະຫຼອດເລີຍນີ້. ອ້າວ ບ່ອນນີ້ມັນ ຕອນກາງຄືນເຂົາ ຕອນແລງບ່ອນໜຶ່ງເຂົາກໍມອດເນາະ. ອັນນີ້ແມ່ນບ່ອນສະໄໝສົງຄາມນີ້ ເຂົາເຈົ້າມານອນຢູ່ໃນນີ້ເລີຍ. ໂຕເຕີນບໍ່ເລິກປານ.